ສະບາຍດີທຸກຄົນເນາະ, ມື້ນີ້ເຮົາມານອນຢູ່ສວນກັນເດີ, ເຮົາຢູ່ບ້ານສວນກັນເນາະ. ຄືຫາກໍໄປສູ່ຂໍໄປເຮັດພິທີແມ່ນຫຍັງຕາມປະເພນີຂອງຊົນເຜົ່າອາຄາແລ້ວໄປ ຫວ່າງແລ້ວນີ້ປະມານ 3 ມື້ເນາະ. ຫຼັງຈາກແລ້ວງານແລ້ວ ແລ້ວກໍມາຢູ່ພີ້. ຄືມື້ນີ້ເຮົາຊິມາແຊປະສົບການເລື່ອງຄວາມຮັກຂອງເຮົາສອງຄົນເຮົາເອງເນາະ. ຄືເຮົາຮູ້ຈັກ ຕ້ອງຍ້ອນເວລາກັບໄປເນາະ. ທີ່ຈິງຮູ້ຈັກກັນມາເທົ່າໃດລະ? ຫຼາຍປີເຕີບ. ຄືທີ່ຈິງເຮົາຮູ້ຈັກກັນມາເກືອບຕັ້ງແຕ່ 2015 16 ພຸ້ນນະເນາະ. ຕອນນັ້ນເພິ່ນຮຽນຢູ່ຫຼວງນ້ຳທາເນາະ ແລ້ວກໍເຮົາຮຽນຢູ່ຫວຽດນາມ ແລ້ວກໍພໍດີມີນ້ອງຮັກເນາະ ນ້ອງຊາຍທີ່ຮຽນຫ້ອງດຽວກັບລາວເນາະ ກໍເລີຍວ່າຮູ້ຈັກກັນແມ່ນບໍ່? ແມ່ນ. ຮູ້ຈັກກັນຄືຢຽບຕີນກັນໄປໆມາໆນະ ແຕ່ວ່າ ເຄີຍມີເຟສຂອງແບບຂອງອ້າຍແດ່ ຂອງອັນນີ້ແດ່ ມີເຟສຢູ່ແລ້ວ. ແມ່ນແຫຼະ ໂຟໂລຢູ່ເຟສຄືກັນເນາະ ທັງສອງ ແລ້ວກໍແບບວ່າຄືເຫັນໜ້າກັນໄປໆມາໆ ແບບວ່າເນາະ ເຮົາເຫັນແບບວ່າເຫັນຜ່ານໆຢູ່ແລ້ວ ແຕ່ວ່າບໍ່ໄດ້ສົນໃຈແມ່ນຫຍັງກັນຫັ້ນນະ. ແມ່ນ. ຄືອັນນີ້ເຄີຍເປັນເພື່ອນອັນເຟສບຸກຕັ້ງແຕ່ 2016 ພຸ້ນ ແຕ່ວ່າຄືບໍ່ໄດ້ເຫັນການເຄື່ອນໄຫວຂອງລາວເລີຍ ມີແຕ່ວ່າ ເອີຍ ເຮົາຂໍເປັນເພື່ອນກັນຕອນໃດບໍ່ຮູ້ເລີຍ. ຮູ້ຕົວອີກທີໜຶ່ງກໍຄືມີເຟສລາວຕັ້ງແຕ່ດົນແລ້ວ. ຄືເວົ້າໄປມາ ຄືເວົ້າງ່າຍໆ ຄືເຄີຍຢຽບຕີນກັນໄປໆມາໆເນາະ. ແມ່ນ. ແຕ່ວ່າບໍ່ໄດ້ເປັນຫຍັງກັນ ແລ້ວກໍບໍ່ເຄີຍໄດ້ລົມກັນແມ່ນຫຍັງນະ ແລ້ວກໍບໍ່ໄດ້ເຈີກັນເຊິ່ງໜ້າຈັກເທື່ອ. ຈົນຜ່ານມາຮອດ 2020 ເດືອນ 5 ເນາະ. ແມ່ນ. ຈຶ່ງມາແບບວ່າ ຈຶ່ງໄດ້ມາຮູ້ຈັກກັນ ແລ້ວກໍທີ່ຈິງກ່ອນໜ້ານີ້ກໍເຄີຍແຊັດຫາກັນນີ້ແລ້ວເນາະ ແຊັດຫາກັນແບບວ່າ ຖາມເລື່ອງອັນນີ້ອັນນັ້ນນະ ພໍດີເຮົາເຮັດຢູທູບເນາະ ແລ້ວກໍລາວກໍແຊັດມາຖາມເລື່ອງຢູທູບເນາະ. ແມ່ນ ຢາກເຮັດຢູທູບກໍເລີຍແຊັດຖາມ. ກໍເລີຍວ່າສ່ອງໄປເບິ່ງເຟສ ອ້າວ ອັນນີ້ນາງນີ້ກໍໃຊ້ໄດ້ນີ້ຫວ່າ ກໍເລີຍທັກຫາກັນ ແລ້ວກໍຈຳໄດ້ວ່າວັນທີ 25 ເດືອນ 5 ເນາະ. ພໍດີຊ່ວງນັ້ນກໍເປັນຊ່ວງໂຄວິດເດ້ ແລ້ວພໍດີເປີດທາງໃໝ່ໆ ແລ້ວກໍໂທຫາກັນວ່າ ຊິໄປຫຼິ້ນເມືອງສິງເດີເນາະ. ຄືບ້ານເພິ່ນຢູ່ເມືອງສິງ. ແລ້ວຕອນນັ້ນຄືແບບວ່າ ເອົ້າ ເຮົາກໍຮູ້ຈັກ ຄືແບບໂທສຽງມາເລີຍຫັ້ນນະ. ຄືແບບຕົກໃຈແຮງ ແລ້ວກໍລົງໄປລົງມາ ຄືຕອນນັ້ນເຮົາບໍ່ມີໃຜຫັ້ນນະ. ລົງໄປລົງມາຄືແບບ ອີ່ຫຍັງວະ ວ່າມື້ອື່ນຊິມາເດີ ຊິມາຫຼິ້ນຫາຊີ້ນະ. ເອົາ ແລ້ວກໍຂ້ອຍກໍຕອບແບບມາລະຍາດໄປວ່າ ມາໄດ້. ຢາກເຫັນຄືກັນ ອີ່ຫຍັງປະມານນີ້ນະ. ແລ້ວບໍ່ໄດ້ຫວັງວ່າເຂົາຊິມາ ມີແຕ່ເວົ້າໄປແນວນັ້ນຫັ້ນນະ. ຄິດວ່າເວົ້າຫຍອກເນາະ. ແມ່ນ ຄິດວ່າເວົ້າຫຍອກຊື່ໆຫັ້ນນະ. ແຕ່ວ່າອັນນີ້ກໍເວົ້າແທ້ໆເນາະ ຄືທີ່ຈິງຄືນນີ້ໂທຫາ ແລ້ວກໍມື້ອື່ນເຊົ້າ ຕື່ນເຊົ້າໆມາ ຂີ່ລົດຈັກໄປ ຈາກບໍ່ແກ້ວເນາະ ຈາກເມືອງບໍ່ແກ້ວຂຶ້ນໄປເມືອງສິງເລີຍເນາະ. ແມ່ນ. ແລ້ວກໍນັ້ນຄືຈຸດເລີ່ມຕົ້ນທີ່ເຮົາຮູ້ຈັກກັນ ແລ້ວກໍຫຼັງຈາກນັ້ນປະມານ 2-3 ມື້ກໍໄປອີກ ແລ້ວກໍຕົກລົງເປັນແຟນກັນເລີຍເນາະ. ຜ່ານມາຄື 2-3 ມື້ ຜ່ານມາ ຕອນນີ້ຜ່ານມາ 3 ປີ ເຮົາຈຶ່ງໄປເຮັດ ງານ ໄປເຮັດງານເນາະ ໄປສູ່ຂໍ ຍັງບໍ່ໄດ້ກິນດອງເທື່ອ ແຕ່ວ່າເຮົາເຮັດພິທີແມ່ນຫຍັງຕາມປະເພນີຮຽບຮ້ອຍໝົດແລ້ວເນາະ. ຄືເວົ້າງ່າຍໆ ຄືເປັນຜົວເປັນເມຍຖືກຕ້ອງຕາມກົດໝາຍໝົດແລ້ວເນາະ. ຄື ແຕ່ວ່າຕ້ອງແບບວ່າຊິຂໍອະທິບາຍໜ້ອຍໜຶ່ງເນາະ ກ່ອນທີ່ເຮົາຊິມາແບບນີ້ ເຮົາຄື ທີ່ຈິງມັນເບິ່ງວ່າເປັນແບບວ່າເປັນສິ່ງບໍ່ງາມບໍສຳລັບຜູ້ອື່ນເນາະ ແຕ່ວ່າເຮົາວ່ານີ້ມັນເປັນຂໍ້ດີອັນໜຶ່ງ ກໍຄືການແບບວ່າ ການໃຊ້ຊີວິດຮ່ວມກັນກ່ອນທີ່ ໃຊ້ຊີວິດກ່ອນ ຈຶ່ງຮູ້ວ່ານິໄສມັນເປັນແນວໃດຫັ້ນນະ. ຄືເວົ້າງ່າຍຄືໃຊ້ຊີວິດກ່ອນແຕ່ງກັບຫຼັງແຕ່ງ ອັນນີ້ນະ ຖືວ່າເຮົາ ເວົ້າງ່າຍຄືເຮົາບໍ່ປິດບັງເນາະ ເຮົາເຄີຍຢູ່ເຄີຍໃຊ້ຊີວິດນຳກັນແບບນີ້ມາເກືອບປີໜຶ່ງແລ້ວ. ເກືອບປີແລ້ວ. ແມ່ນ ເນາະ ແຕ່ວ່າເຮົາກໍບໍ່ໄດ້ເຮັດພິທີແມ່ນຫຍັງເທື່ອດອກ ຫາມາເຮັດ ຢ່າງທີ່ບອກໄປ ຫາມາເຮັດຊ່ວງ 3 ວັນທີ່ແລ້ວນີ້ເນາະ. ຄືມັນກໍເປັນຂໍ້ດີຢ່າງໜຶ່ງເດ້ ຄືເຮົາໄດ້ຮຽນຮູ້ນິໄສຂອງກັນແລະກັນເນາະ ວ່າຈຸດໃດທີ່ບົກຜ່ອງເນາະ ຈຸດໃດທີ່ແບບວ່າບໍ່ເຂົ້າກັນ ກໍແບບວ່າສາມາດປັບຈູນເຂົ້າຫາກັນໄດ້ນະ. ບໍ່ແມ່ນນີ້ ແບບວ່າມີແຕ່ຮູ້ຈັກກັນ ແລ້ວກໍບໍ່ເຄີຍໃຊ້ຊີວິດຮ່ວມກັນ ບາງທີແບບວ່າບໍ່ເຂົ້າກັນຫັ້ນນະ. ເຂົາອາດຈະໃຫ້ເຫັນແຕ່ມຸມທີ່ວ່າດີໆຫັ້ນນະ. ບາງທີກໍເຂົາຢາກໃຫ້ເຮົາເຫັນແຕ່ສິ່ງທີ່ເຂົາຢາກໃຫ້ເຮົາເຫັນ ຢາກໃຫ້ເຫັນຫັ້ນນະ. ຄືຄົນເຮົານີ້ຕ້ອງມີຈຸດດີແລ້ວຈຸດອ່ອນນຳຫັ້ນນະ ປະປົນກັນເນາະ. ໃຜກໍມີຈຸດດີຈຸດອ່ອນພ້ອມກັນ. ຄືເຮົາໃຊ້ຊີວິດຮ່ວມກັນມາ ແລ້ວກໍແບບວ່າໄປທ່ຽວເນາະ ຄືເປັນນັກເດີນທາງຢູ່ແລ້ວ ແບບມັກທ່ອງທ່ຽວຢູ່ແລ້ວນະ ກໍເລີຍວ່າບາງທີກໍໄປເທື່ອໜຶ່ງກໍໄປເປັນເດືອນ ຄືສຸດແລ້ວນີ້ກໍໄປເດືອນປາຍເນາະ. ເດືອນປາຍ. ອອກຈາກບໍ່ແກ້ວໄປຫຼວງນ້ຳທາ ອຸດົມໄຊ ແລ້ວກໍໄປເຂົ້າໄປຫວຽດນາມ ແລ້ວກໍອອກມາຜົ້ງສາລີ. ຜົ້ງສາລີນີ້ທ່ຽວຫຼາຍສຸດ ເຈັດເມືອງໄປໝົດ. ເຈັດເມືອງໄປຄົບ. ແລ້ວຈຶ່ງກັບມາເນາະ ຄືເຮົາໄດ້ຜ່ານທຸກຜ່ານຍາກນຳກັນ ແລ້ວກໍຜ່ານອຸປະສັກແມ່ນຫຍັງເນາະ ແຂງຝົນ ນອນຕາມເສັ້ນທາງ ຕາມ ກາງເຕັນແມ່ນຫຍັງຈັ່ງນີ້ເນາະ ມັນກໍທ້າທາຍດີ ແລ້ວກໍ ອຸ້ຍ ນ້ຳຕາຊິໄຫຼ. ເຮົາກໍຈະໄດ້ຮູ້ວ່າເຂົາຈິງຈັງກັບເຮົາສ່ຳໃດຫັ້ນນະ ເຂົາສາມາດທົນຢູ່ກັບເຮົາໄດ້ບໍ່. ຄືທຸກມື້ນີ້ເຮົາກໍມາຢູ່ສວນຢູ່ນີ້ເນາະ ອັນນີ້ເຮົາຢູ່ສວນເດີ ຢູ່ສວນເດີ. ແປວ່າເຂົາກໍສາມາດແບບວ່າຜ່ານບົດທົດສອບໄດ້ເນາະ ແປວ່າກໍສະຫຼຸບຄືເຂົາສາມາດເປັນຄູ່ຊີວິດຂອງເຮົາໄດ້ ຈຶ່ງຕົກລົງປົງໃຈກັນນະ ໄປສູ່ຂໍຕາມປະເພນີ. ຄືເວົ້າຢ່າງທີ່ບອກໄປຫັ້ນແຫຼະ ເລື່ອງມັນບໍ່ມີຜິດບໍ່ມີຖືກສະໄໝນີ້ເນາະ ເປັນສະໄໝໃໝ່ແລ້ວ ການຢູ່ກ່ອນແຕ່ງກັບຫຼັງແຕ່ງ ຖ້າໃຫ້ຂ້ອຍເລືອກເນາະ ສຳລັບຂ້ອຍເນາະ ອັນນີ້ໃນມຸມມອງຂອງເຮົາເນາະ ເຮົາເລືອກຢູ່ກ່ອນແຕ່ງເນາະ. ແຕ່ງ ແມ່ນຊິວ່າຈັ່ງໃດ? ຢູ່ກ່ອນແຕ່ງເນາະ ຢູ່ກ່ອນແຕ່ງເນາະ. ກໍວ່າງ່າຍໆ ຄືບໍ່ທັນແຕ່ງງານເທື່ອ ແຕ່ວ່າເຮົາຢູ່ນຳກັນກ່ອນຫັ້ນນະ ແມ່ນ ຢູ່ນຳກັນກ່ອນປີໜຶ່ງເນາະ ແຕ່ວ່າຮູ້ເປັນແຟນກັນມາໄດ້ 3 ປີແລ້ວ ແຕ່ແບບວ່າເຮົາໄປມາຫາສູ່ກັນ ແຕ່ບໍ່ໝາຍຄວາມວ່າຊິເຮັດແບບລັບໆລໍ້ໆເດີ ນີ້ເດີນ້ອງ ຕ້ອງໄປປຶກສາກັນທາງອັນຜູ້ໃຫຍ່ທັງສອງເບື້ອງເນາະ ຄືເຮົາ ປຶກສາລົມກັນດີແລ້ວ ເຮົາຈຶ່ງສາມາດມາຢູ່ແບບນີ້ໄດ້ ປຶກສາແລ້ວກໍເຮົາກໍມັດເຂົ້າມັດແຂນແບບທຳມະດາຈັ່ງນີ້ຢູ່ແລ້ວນະ ເນາະ. ບໍ່ໝາຍຄວາມວ່າແບບຊິມາເລີຍ ບໍ່ແມ່ນເດ້ ສຸ່ມສີ່ສຸ່ມຫ້າຢ່າງໜຶ່ງ ມັນກໍເບິ່ງແບບວ່າບໍ່ງາມຫັ້ນນະ. ແມ່ນ ແຕ່ວ່າເຮົາກໍແບບ ຕ້ອງໄດ້ຂອບພໍ່ແມ່. ແບບວ່າຕ້ອງໄດ້ລາ ຕ້ອງໄດ້ຂອບພໍ່ແມ່ຫັ້ນລະ ແບບທັງສອງຝ່າຍແບບວ່າເຫັນດີກັນແລ້ວກໍມາໄດ້ເນາະ. ແມ່ນ ແລ້ວກໍສຶກສາຮຽນຮູ້ກັນໄປ ບໍ່ແມ່ນນີ້ ສົມມຸດເອົາກັນໄປແບບບໍ່ໄດ້ຮຽນຮູ້ ບໍ່ໄດ້ຮູ້ນິໄສໃຈຄໍແມ່ນຫຍັງກັນ ເອົາກັນໄປຫັ້ນນະ ມີບັນຫາມາ ມີບັນຫາ ດຽວປະຮ້າງກັນ ມັນກະເປັນປົມເນາະ ເປັນປົມດ້ອຍ ບໍ່ວ່າຝ່າຍຍິງຝ່າຍຊາຍມັນກໍບໍ່ດີເນາະ ກາຍເປັນແບບວ່າເນາະ ຖ້າວ່າບໍ່ຈຳເປັນແທ້ໆ ບໍ່ມີຜູ້ໃດຢາກເປັນຮ້າງ ແມ່ນເປັນໄມ້ແມ່ນຫຍັງຫັ້ນນະ. ແມ່ນ ກໍເລີຍວ່າທາງທີ່ດີສຳລັບເຮົາໃນມຸມມອງເຮົາກໍຄື ຮຽນຮູ້ ຮຽນຮູ້ເຊິ່ງກັນແລະກັນໄປກ່ອນເນາະ ຢູ່ກ່ອນແຕ່ງ ເວົ້າງ່າຍໆເນາະ. ນີ້ຄືຄວາມຮັກຂອງເຮົາກວ່າຊິມາຮອດມື້ນີ້ ແຕ່ວ່ານີ້ກໍເປັນພຽງຈຸດເລີ່ມຕົ້ນຂອງເຮົາຊື່ໆ. ແມ່ນ ເສັ້ນທາງຊີວິດອີກຍາວໄກເດີພີ່ນ້ອງ ຄູ່ຊີວິດເນາະ ມັນກໍມີຜິດມີຖຽງກັນເປັນເລື່ອງທຳມະດາຂອງຄົນເນາະ ແຕ່ວ່າເຮົາກໍຫວັງວ່າເຮົາຊິຢູ່ນຳກັນແບບນີ້ໄປເນາະ. ແມ່ນ ອັນນີ້ກໍຫາກໍຈຸດເລີ່ມຕົ້ນຊື່ໆ ເຮົາກໍບໍ່ສາມາດແບບວ່າ ບໍ່ສາມາດບອກໄດ້ເລີຍວ່າ ຟັນທົງໄດ້ວ່າແບບຊິຢູ່ນຳ ຮອດນຳກັນໄປຈົນຕາຍບໍ່ ອີ່ຫຍັງຫັ້ນນະ ເພາະວ່າອະນາຄົດຄືສິ່ງທີ່ບໍ່ແນ່ນອນ. ແຕ່ວ່າ ເຮົາກໍຊິເຮັດທຸກມື້ນີ້ ໃຫ້ດີທີ່ສຸດເລີຍ ໃຫ້ດີທີ່ສຸດເລີຍ. ຊີວິດຂອງມື້ນີ້ດີກວ່າມື້ວານ ກໍແບບວ່າຖືວ່າດີທີ່ສຸດແລ້ວ ແບບວ່າໃຊ້ຊີວິດນຳກັນ ດູແລກັນໄປແບບນີ້ເນາະ ຮອດມື້ໃດກໍເອົາ ບໍ່ເປັນຫຍັງ. ແຕ່ວ່າເລື່ອງຄວາມຮັກນີ້ ເຮົາ ມື້ນີ້ເປັນແນວນີ້ ແຕ່ວ່າມື້ອື່ນກໍອາດຈະປ່ຽນແປງໄດ້ ກໍເວົ້າບໍ່ໄດ້ເນາະ ແຕ່ວ່າມື້ນີ້ຮູ້ສຶກວ່າເຮົາຮັກກັນທີ່ສຸດກໍພໍແລ້ວເນາະ. ແມ່ນ ປະມານນີ້ແຫຼະທຸກຄົນເນາະ ນີ້ຄືເລື່ອງລາວຄວາມຮັກຂອງເຮົາ. ມື້ນີ້ເພິ່ນຊິເອົາ ນີ້ ຝາກຮ້ານແດ່ເດີ ຝາກຢາແດ່. ຂາຍ ອັນນີ້ແມ່ນຫຍັງເກາະ? ຢາສະໝຸນໄພສະຕີເວດ. ຢາສະໝຸນໄພ ຢາສະໝຸນໄພສະຕີເວດ ອັນນັ້ນ ເປັນ ແມ່ນຫຍັງ ຄຸນປະໂຫຍດຂອງມັນ? ຢາດີ ອັນອີ່ຫຍັງເກາະ ລະບົບພາຍໃນຂອງຜູ້ຍິງຫັ້ນນະ ຄືຜູ້ຍິງຫຼາຍໆຄົນມັນຈະມີເຈີບັນຫາຫຼາຍຢ່າງ ກໍຄື ອັນທີໜຶ່ງລົງເຂົາ ແລ້ວກໍຄັນອີກຫັ້ນນະ ແບບວ່າ ນີ້ນ້ອງຫາກໍເປັນ ແມ່ນ ຫາກໍເປັນ ແລ້ວກໍ ກ່ອນຊິມາຂາຍນີ້ ເພິ່ນສັ່ງຊື້ນຳແມ່ຄ້າຜູ້ໜຶ່ງຢູ່ວຽງນີ້ ແລ້ວກໍດີ ບາດນີ້ນະ ເພິ່ນມາຂາຍເອງ. ອັນນີ້ຄືກິນໄດ້ບໍ່ໝົດຂວດເທື່ອຫັ້ນນະ ດີ ແລ້ວກໍອັນນີ້ຄືຕອນນີ້ມາຂາຍເອງເລີຍ ເພາະວ່າມັນດີ ແລ້ວກໍຢາກບອກຕໍ່ໃຫ້ຜູ້ຍິງຫຼາຍໆຄົນຫັ້ນນະ ເພາະວ່າມັນຄືທໍລະມານແຮງໃດ໋ ທໍລະມານເລື່ອງລົງເຂົາ ຄັນອີ່ຫຍັງຫັ້ນນະ ຄືແບບໄດ້ເກົາຕະຫຼອດ ບາງເທື່ອກໍເປັນແຜ ແມ່ນຫຍັງ ແມ່ນຫຍັງຍານ ແມ່ນຫຍັງກໍຕ້ອງມາ ອັນນັ້ນເດ້ກໍດີແມ່ນບໍ່? ອໍ ມົດລູກຍ້ອນ ມົດລູກຍ້ອນ ມົດລູກຕຳ ມົດລູກຕຳ ແລ້ວກໍປະຈຳເດືອນແບບບໍ່ປົກກະຕິຫັ້ນນະ ບາງຄົນກໍ 2 ເດືອນຈຶ່ງມາເທື່ອໜຶ່ງ 3 ເດືອນຈຶ່ງມາເທື່ອໜຶ່ງ ອັນນີ້ກິນດີ ແລ້ວກໍຜູ້ຍິງສ່ວນຫຼາຍແມ່ນປະຈຳເດືອນມາແລ້ວກໍເຈັບທ້ອງນ້ອຍ ທຸກຄົນເລີຍ ເກືອບວ່າທຸກຄົນ 99.9% ທຸກຄົນເລີຍເປັນ ແລ້ວກໍອັນນີ້ຖ້າວ່າໄດ້ກິນໂຕນີ້ແລ້ວຄືດີປານປິດຖິ້ມເລີຍນະ. ດຽວນີ້ ອັນ ຖ້າວ່າລົງປະຈຳເດືອນກໍຄືບໍ່ຮູ້ສຶກເຈັບອີ່ຫຍັງເລີຍ ດີສຸດໆເລີຍໂຕນີ້. ໂອເຄ ເປັນຢາດີເດີ ຢາສະໝຸນໄພສະຕີເວດເນາະ. ແມ່ນ ຜູ້ໃດສົນໃຈກໍຕິດຕໍ່ມາເນາະ ຜູ້ໃດສົນໃຈ ຜູ້ຍິງຜູ້ໃດມີບັນຫາຕົງນີ້ ຫຼືວ່າຜູ້ບ່າວຜູ້ໃດກຳລັງເບິ່ງຢູ່ ແຟນຕົວເອງມີບັນຫາເລື່ອງນີ້ ກໍສາມາດ ແມ່ນ ຕິດຕໍ່ຕາມເບີໂທໜ້າຈໍຂອງເພິ່ນນີ້ເລີຍເນາະ. ດຽວເພິ່ນຊິຝາກໃຫ້ ຝາກຕິກຕັອກເລີຍ. ໂອເຄ ເພາະວ່ານີ້ຄືຂາຍຢູ່ຕິກຕັອກຫຼາຍແຮງ ມີຄົນສັ່ງກັນຫຼາຍແຮງ ມື້ລະ 23 ອໍເດີພຸ້ນນະ. ໂອເຄ ຖ້າບໍ່ດີນີ້ຄືເຂົາກໍບໍ່ສັ່ງເດ້. ຜູ້ໃດທີ່ສັ່ງໄປລະ ໃຜກໍຄອນເຟີມວ່າອັນນີ້ຄືດີແຮງຫັ້ນນະ. ໂອເຄ ໂອເຄ ຝາກກ່ອນເດີ ບາຍບາຍ.